ດີເນາະ, ຊື່ນາງ ສຸອາພອນ ສີໂທໄຊ ເປັນນັກສຶກສາການແພດປີທີ 1. ແມ່ນເຮົາຈະມາສາທິດກ່ຽວກັບການສັກຢາເຂົ້າກ້ານຊີ້ນ ຫຼືວ່າ IM ເນາະ, ຈະເປັນສັກກ້ານຊີ້ນກົ້ນໃນມື້ນີ້. ກ່ອນອື່ນໝົດ ເຮົາກໍຕ້ອງມາສຶກສາປະຫວັດຂໍ້ມູນຂອງຄົນເຈັບກ່ອນ. ຄົນເຈັບຈະຊື່ທ້າວ ຄູນຄຳ ອາຍຸ 15 ປີ, ມີອາການໄຂ້ ໂຕຮ້ອນ ອຸນຫະພູມຢູ່ທີ່ 39 ອົງສາເຊ, ສະນັ້ນເຮົາຈະໄດ້ສັກຢາປາຣາເຊຕາໂມນໃຫ້. ແລ້ວເຮົາກໍຈະມາເຂົ້າມາກຽມອຸປະກອນ. ກ່ອນຈະກຽມອຸປະກອນ ເຮົາກໍຕ້ອງມາລ້າງມືໃຫ້ສະອາດດ້ວຍຫ້າຂັ້ນຕອນກ່ອນ. ນີ້ກໍຈະເປັນອຸປະກອນຂອງເຮົາເນາະ, ກໍຈະມີເປັນສະແລງ ກໍຈະມີກະຕ່າຂີ້ເຫຍື້ອທາງຂ້າງເຮົາເນາະ ສຳລັບໄວ້ໃສ່ຂີ້ເຫຍື້ອ. ຈະເປັນຫົວເຂັມໄວ້ສຳລັບດູດຫຼອດຢາ ແລະ ຈະມີເປັນສຳລີປຽກ ແລະ ສຳລີແຫ້ງ. ກ່ອນທີ່ເຮົາຈະມາດູດຢາເນາະ ເຮົາກໍຈະຕ້ອງມາເບິ່ງຂໍ້ມູນຂອງຢາ ວ່າຢາທີ່ທ່ານໝໍໃຫ້ກັບຢາທີ່ຄົນເຈັບມີເນາະ ກົງກັນກັບທີ່ທ່ານໝໍສັ່ງມາໃຫ້ເຮົາແລ້ວຫຼືບໍ່. ຖ້າວ່າຈະເປັນຢາປາຣາເຊຕາໂມນເນາະ ສຳລັບສັກຄົນເຈັບອາຍຸ 15 ປີ ເຮົາກໍຈະມາເບິ່ງວ່າກົງກັນຮຽບຮ້ອຍແລ້ວ ເຮົາກໍຈະອະນາໄມຫຼອດຢາໂດຍການໃຊ້ສຳລີປຽກ ຖູບໍລິເວນອ້ອມຫົວຂອງຫຼອດຢາ ບໍລິເວນຂ້າງເທິງ. ເຮົາກໍຈະມາໃສ່ຖົງມືສະອາດກ່ອນເນາະ ກ່ອນຈະຫັກຫຼອດຢາ. ທຳການຫັກຫຼອດຢາຮຽບຮ້ອຍແລ້ວເນາະ ກໍຈະໃສ່ແປ້ງເສີບ. ໃຊ້ສຳລັບດູດຫຼອດຢາ. ເຮົາກໍຈະມາປ່ຽນຫົວເຂັມໃໝ່ເລີຍ. ຫຼັງຈາກທີ່ເຮົາກຽມຢາທີ່ເຮົາມີແລ້ວ ເຮົາກໍຈະມາເບິ່ງຄືນເນາະວ່າຢາທີ່ເຮົາຈະນຳໃຊ້ຖືກກັບທີ່ທ່ານໝໍສັ່ງໃຫ້ແລ້ວຫຼືບໍ່ ແລ້ວເຮົາກໍຈະເຂົ້າໄປຫາຄົນເຈັບ ໄປລຸລວງຄົນເຈັບເລີຍເນາະ ທັກທາຍສະບາຍດີຄົນເຈັບ. ໂດຍ ສະບາຍດີ ໂດຍ ສະບາຍດີຜູ້ປົກຄອງເນາະ. ນ້ອງແມ່ນຊື່ທ້າວຄູນຄຳ ໂມເດ ໂດຍ ອາຍຸ 15 ປີເນາະ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍ ມື້ນີ້ ໂດຍ ລູກຊິມາສັກຢາໃຫ້ລູກແມ່ເດີ. ໂດຍ ຈະເປັນຢາສັກ ຈະເປັນຢາປາລາເນາະ ປາຣາເຊຕາໂມນ ເພາະວ່າລາວມີອາການໂຕຮ້ອນແຮງເນາະ. ເຮົາຈະໄດ້ສັກຢາເຂົ້າເປັນກ້າມຊີ້ນເນາະ ຈະເປັນກ້າມຊີ້ນຂອງກ້າມຊີ້ນສະໂພກ. ກ່ອນເຮົາຈະສັກເນາະ ຈະແບ່ງກ້າມຊີ້ນສະໂພກອອກເປັນສີ່ສ່ວນ ໂດຍດ້ານເທິງຈະແບ່ງຕາມແນວກະດູກອີລີອັກຫາກະດູກເຊກອມ, ດ້ານໃນຈາກກະດູກເຊກອມຫາກະດູກອົກຊິດ ແລະ ດ້ານລຸ່ມຈະແບ່ງຕາມແນວຮອຍຂໍ້ພັບຂອງກົ້ນຮອດກະດູກກົກຂາ ແລະ ດ້ານນອກແຕ່ກະດູກອີລີອັກຫາກະດູກກົກຂາເນາະ. ແລະ ບ່ອນຈະສັກຈະເປັນ 1/4 ຂ້າງເທິງດ້ານນອກ. ແລ້ວເຮົາກໍຈະມາທຳຄວາມສະອາດດ້ວຍສຳລີປຽກ ຈະເປີດແຕ່ພຽງບໍລິເວນທີ່ເຮົາຈະສັກເນາະ, ແຕ່ວ່າເປີດພໍປະມານໃຫ້ເບິ່ງວ່າເຮົາຈະແນມເບິ່ງຊັດເຈນ ແລະ ແບ່ງໄດ້ຊັດເຈນດີ. ຈະເປີດພຽງແຕ່ບໍລິເວນທີ່ເຮົາແບ່ງເຂດພຽງນີ້ເນາະ. ແລ້ວເຮົາຈະມາທຳ ກ່ອນອື່ນໝົດເຮົາກໍຕ້ອງມາກຽມສະພາບແວດລ້ອມ ກໍຄືປິດຜ້າມ່ານ, ປິດພັດລົມ ແລະ ເປີດໄຟໃຫ້ສະຫວ່າງຂຶ້ນເນາະ. ແລ້ວເຮົາກໍຈະມາທຳຄວາມສະອາດບໍລິເວນທີ່ເຮົາຈະສັກໃຫ້ຄົນເຈັບເນາະ ໂດຍເຊັດເປັນມຸມກົ້ນຫອຍອອກ. ໂດຍຈະເລັງເປັນມຸມ 60 ອົງສາ ແລະ ແທງລົງເປັນມຸມ 90 ອົງສາ ແລະ ຄ່ອຍໆ ກ່ອນອື່ນເຮົາກໍຕ້ອງມາດຶງຂຶ້ນເບິ່ງກ່ອນເນາະວ່າ ບ່ອນທີ່ເຮົາສັກລົງໄປຈະຖືກເສັ້ນເລືອດ ຫຼື ເສັ້ນປະສາດຫຼືບໍ່. ຖ້າຖືກເສັ້ນເລືອດ ຫຼື ເສັ້ນປະສາດ ມັນກໍຈະມີເລືອດຂຶ້ນມານຳເນາະ. ຖ້າວ່າມີເລືອດຂຶ້ນມານຳ ເຮົາກໍບໍ່ຄວນຈະສັກຢາລົງເຂົ້າໄປເນາະ, ຄວນດຶງເຂັມອອກທັນທີ. ແຕ່ວ່ານີ້ເຮົາສັກບໍ່ມີເລືອດຂຶ້ນມານຳ ສະແດງວ່າຖືກບໍລິເວນທີ່ເຮົາຄວນສັກຮຽບຮ້ອຍແລ້ວເນາະ. ແລະ ຈະສີດຢາເຂົ້າ ຈະເປັນສີດຊ້າໆ ຄ່ອຍໆສີດເຂົ້າເນາະ. ແລ້ວແຫຼະເດີ ຈະມີອາການປວດເລັກນ້ອຍເນາະ ແລະ ເຮົາກະຈັດຄົນເຈັບໃຫ້ຢູ່ໃນທ່າທາງທີ່ສະບາຍ ແລະ ຕິດຕາມອາການຄົນເຈັບເບິ່ງປະມານ 10 ຫາ 15 ນາທີເນາະ ວ່າເຂົາມີອາການປວດບວມບໍລິເວນທີ່ເຮົາສັກແລ້ວຫຼືຍັງ. ຖ້າວ່າບໍ່ມີອາການແຊກຊ້ອນຫຍັງ ກໍແປວ່າປົກກະຕິດີເນາະ ຫຼືວ່າຖ້າວ່າຄົນເຈັບມີອາການຜິດປົກກະຕິ, ມີອາການບວມ, ມີອາການຄັນ ຫຼືວ່າມີອາການອິດເມື່ອຍເກີນໄປເນາະ ໃຫ້ມາແຈ້ງພະຍາບານ ຫຼືວ່າທ່ານໝໍຢູ່ໜ້າເຄົາເຕີເລີຍເດີ. ໂດຍ ມີແຕ່ວ່າຢາກປວດໆໜ້ອຍໜຶ່ງເນາະ. ໂດຍ ແລ້ວເຮົາກໍຈະ ຫຼັງຈາກທີ່ເຮົາສັກຢາໃຫ້ຄົນເຈັບຮຽບຮ້ອຍແລ້ວ ເຮົາກໍຈະມາກຽມມ້ຽນອຸປະກອນຂອງເຮົາເນາະ. ມ້ຽນອຸປະກອນຂອງເຮົາຮຽບຮ້ອຍແລ້ວ ເຮົາກໍຈະມາຖອດຖົງມື. ແລະ ລ້າງມືດ້ວຍ ຫ້າຂັ້ນຕອນໃຫ້ສະອາດ. ຫຼັງຈາກທີ່ເຮົາລ້າງມືສະອາດຮຽບຮ້ອຍແລ້ວ ເຮົາກໍຈະມາບັນທຶກປະຫວັດຂໍ້ມູນຄົນເຈັບ ວ່າເຮົາໄດ້ສັກຢາໃຫ້ລາວຕອນໂມງນີ້ໂມງນີ້ ຊື່ຫຍັງ ເຮົາກໍຈະບັນທຶກຂໍ້ມູນຄົນເຈັບໄວ້. ໂດຍມາຮອດນີ້ ການສາທິດການສັກຢາເຂົ້າກ້າມຊີ້ນບໍລິເວນສະໂພກຂອງນ້ອງກໍຈົບລົງພຽງເທົ່ານີ້ເນາະ. ຂໍຂອບ